ໜ້າຕາຍັງເບັ່ງຍັງຕຶງຄືກັນ. ໄປຕຸລາ ກໍເລີຍມາແວ່ຫຼິ້ນນະ. ໄປຕຸລາ ໄປຫຍັງຕຸລາ? ໄປວຽກໜ້ອຍໜຶ່ງນີ້ແຫຼະ ຄວາຍກໍຍັງບໍ່ເຫັນເນາະ ກໍໄປວຽກໜ້ອຍໜຶ່ງ ແລ້ວກໍມາ ແລ້ວກໍເລີຍແວ່. ກໍບໍ່ ມັນໃກ້ ແລ້ວກໍເລີຍແວ່ມາ. ບໍ່ແມ່ນຕັ້ງທ່າວ່າຊິມາໃນນີ້ເນາະ ໄປບ່ອນອື່ນພຸ້ນ ແຕ່ວ່າທາງມານີ້ລະແວ່ເນາະ. ຄັນແມ່ນມີທາງຫຼີກກໍຄືຊິຫຼີກຢູ່ແລ້ວເນາະ. ບໍ່ໄດ້ຫຼີກ ຄືເກົ່າ. ແມ່ນ ເຂົາຈຸດໄປຊ່ອງແລ້ວວ່າ ໄປທາງອື່ນຫັກ ແຕ່ວ່າ ເອົາ ເວົ້າຕາມຈິງເນາະເອື້ອຍເນາະ. ທາງມານີ້ເດ້ ຄັນຊິຫຼີກປານນີ້ບໍ່ເຮັດ. ຂ້ອຍເວົ້າຄວາມຈິງ ຂ້ອຍໄປວຽກອີ່ຫຼີ ແລ້ວຂ້ອຍກໍເລີຍມາແວ່ນີ້ ຂ້ອຍເຫັນເຈົ້າໂທຫາຂ້ອຍເລື້ອຍໆ ແລ້ວຂ້ອຍເລີຍມາແວ່. ໂອ້ເນາະ ກໍຄິດຮອດ ຄິດຮອດເຖິງ ແລ້ວມາເຫັນໜ້າເຫັນຕາເນາະ. ຄັນແມ່ນລູກກໍແມ່ນມາເກີດກັນໃຊ່ ຜູ້ໃຫຍ່ຜູ້ນີ້ຮັກຜູ້ນີ້ແພງເລີຍຕາຍ. ອັນນີ້ກໍຄືກັນ ຄິດວ່າເຫັນໜ້າເຫັນຕາແລ້ວໃຫ້ຄິດຮອດຄິດເຖິງນັ້ນແຫຼະ ລາວກໍເມືອໂລດບັດນີ້. ໂອ້ ຈັ່ງຊັ້ນໂລດ ໂທລາວກໍບໍ່ຮັບອີກບັດ. ນັ້ນ ເອົາຖາມດູ ເປັນຈັ່ງໃດຈະບໍ່ຮັບ? ມື້ໜຶ່ງຈັກຊິແມ່ນຈັກສາຍ. ພໍ່ໃຫຍ່ ຖາມເບິ່ງດູ ຖາມດູ ເປັນຈັ່ງໃດຈະບໍ່ຮັບສາຍ? ຖາມດູ ເພິ່ນຄາວຽກ ບໍ່ຖາມດອກ ຄົນໃຫຍ່ແລ້ວ. ບໍ່ ຢ້ານມີ ເພິ່ນມີວຽກເນາະ. ນີ້ກໍມັນກໍເປັນຕາຊັງຫັ້ນແຫຼ້ວ ມັນຈະ ອ້າວ ຊິຕາມຈັ່ງໃດ ໂທຫາກັນ ເຈົ້າໂທຫາຂ້ອຍ ຂ້ອຍໂທຫາເຈົ້າເນາະ. ເອົາ ບໍ່ຄາວຽກຂ້ອຍຍັງຮັບເດ້ ມື້ເຈົ້າໂທມາໄດ້ຂ້ອຍກໍຍັງຮັບຄູ່ເທື່ອ ຄັນຂ້ອຍບໍ່ຄາວຽກ ຂ້ອຍຄາວຽກຂ້ອຍກໍບໍ່ໄດ້ຮັບນະ ບໍ່ໄດ້ຖືໂທລະສັບໄປ. ເບິດເວັນເທື່ອບໍ່ເນາະ. ເຈົ້າວຽກກິນເບຍບໍ່ຈັກ ມີເວລາພັກຜ່ອນຢູ່ນະບໍ່. ມາເມື່ອຍແລ້ວກໍບໍ່ໄດ້ຫຼິ້ນໂທລະສັບບັດນະ. ຂ້ອຍບໍ່ແມ່ນຊິວ່າ ຂ້ອຍນັ້ນເວົ້າອີ່ຫຼີໂລດ. ຖາມວ່າເປັນແນວໃດ ເຫັນແລ້ວບໍ່ຄວາຍ ຢາກຖາມແນວນັ້ນດອກ. ໂອ້ ຍັງບໍ່ເຫັນເທົ່າກັບມື້ ຄັນວ່າຍັງບໍ່ເຫັນແລ້ວ ຊິໄປຫາຊອຍບໍ່? ບອກເພິ່ນມາວ່າມາເບິ່ງດູ ຂ້ອຍມີ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຕູ້ກ້ອນໂທມາຄືເກົ່າຄືເດີມ ເພາະວ່າເພິ່ນມີຜູ້ສາວມາຫາຮອດບ້ານ ແຕ່ລະຄົນຜູ້ສາວມາຫາເອງພີ່ນ້ອງ ເພາະວ່າຕູ້ກ້ອນເຂົ້າໄປຫາຜູ້ສາວບໍ່ເຄີຍໄດ້ຕາມຈຸດໝາຍພີ່ນ້ອງ ແຕ່ໄດ້ແລ້ວຄືວ່າຜູ້ສາວມາຫາຮອດເຮືອນນີ້ ຄືວ່າຜູ້ສາວມັກຕ້ອງບຸກໄປຫາເຮືອນພໍ່ຕູ້ກ້ອນເລີຍພີ່ນ້ອງວ່າ ໂອ້ຍ ໂຊກດີແຮງ ມີຜູ້ສາວມາຫາຮອດເຮືອນຮອດຊານພີ່ນ້ອງ. ວ່າເປັນຜູ້ໃດ ມື້ນີ້ເຮົາຕ້ອງໄປເບິ່ງໄປຊົມນຳກັນວ່າຜູ້ສາວທີ່ມາຫາຕູ້ກ້ອນຈະເປັນຄູ່ຮັກຄູ່ຮູ້ຄູ່ຮັກຫຼືບໍ່ແມ່ນພີ່ນ້ອງ. ເຮົາຕ້ອງໄປເບິ່ງໄປຊົມນຳກັນວ່າ ໄປຖາມຂ່າວຖາມຂ່າວວ່າຄົນນີ້ຈະເປັນຄູ່ຊີວິດຂອງຕູ້ກ້ອນຫຼືບໍ່ແມ່ນ ກໍເຮົາຕ້ອງໄປເບິ່ງໄປຊົມນຳກັນວ່າມັນຈິງຫຼືບໍ່ພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ມາແຕ່ໃສນະ? ເພື່ອອອກຈາກວ່າຈະປາກຫ້ວຍ ໄກເຕີບບໍ່? ໄກເຕີບ. ປ້າດ ບໍ່ໂທມາຊິໄປຮັບເນາະ. ເກືອບຫຼັກໜຶ່ງເນາະ. ເກືອບຫຼັກໜຶ່ງ ຢູ່ພາກຫ້ວຍ ຍ່າງມາຈົນເມື່ອຍ. ຄືວ່າແລ້ວ ຄວາມມັກເນາະ ມັນຫ້າມໃຈກັນບໍ່ໄດ້. ໄກຈັ່ງໃດກໍຕ້ອງໄດ້ມາ. ກໍຕ້ອງເປັນເພງຄືເກົ່າ ອ້າຍຢູ່ຝັ່ງນັ້ນ ນ້ອງຢູ່ຝັ່ງນີ້. ຢູ່ຄົນລະຝັ່ງ. ຢູ່ໃສກໍມາຮອດເນາະ ຄັນໃຈເລີຍເນາະ. ສາຍຝັ່ງ ຢູ່ຄົນລະຝັ່ງບໍ່? ແມ່ນ ຢູ່ຄົນລະຝັ່ງມາຮອດ ຂະໜາດນ້ຳກໍຍັງຂ້າມມາໄດ້ເນາະ. ແມ່ນ ມັນບໍ່ຢູ່ເດ້ຄວາມຮັກ. ເອົາ ພໍ່ໃຫຍ່ໄປໃສ ຄືບໍ່ເຫັນພໍ່ໃຫຍ່ບາດນີ້? ຈັກເພິ່ນເຮັດຫຍັງ ຫຸງເຂົ້າເພິ່ນວ່າ. ໂອ້ ຢູ່ໃສເນາະພໍ່ໃຫຍ່ເນາະ ພໍ່ໃຫຍ່ຄົນຫຼໍ່ເຮົາຢູ່ໃສເນາະ? ເຮັດດອກໄມ້ບູຊາ ມື້ນີ້ວັນສິນເດ້. ພໍ່ໃຫຍ່ຕັ້ງຫຼໍ່ເລີຍເນາະ ຜູ້ສາວຈົນມາຫາຮອດບ່ອນເດ້ເມື່ອກີ້ນີ້. ທຸກຄົນເນາະ ມີແຕ່ຜູ້ສາວມາຫາ. ພໍ່ໃຫຍ່ນີ້ເຈົ້າຊູ້ເດ້ພໍ່ໃຫຍ່ນີ້ເນາະ. ອັນນີ້ຄືແບບວ່າຈະມາວຽກແລ້ວກໍກາຍມາທາງນີ້ເນາະ. ມາວຽກແລ້ວກໍເລີຍແວະມາເນາະ ເລີຍນີ້ເນາະ ກໍເມື່ອຍແດ່ແລ້ວ. ໂອ້ ບໍ່ໂທ ເປັນຫຼັກພຸ້ນເນາະ ຍ່າງຂອບຫ້ວຍ ເນາະ ມັນກໍ ປາເປັນຫຼັກພຸ້ນບໍ່ນີ້ຫະ? ເປັນຫຼັກ ພຸ້ນແລ້ວ ເປັນຫຼັກພຸ້ນແລ້ວ ມັນໄກເນາະ ຂ້າມຫ້ວຍມາ. ອັນນີ້ຢືນຖ້າດົນເຕີບ ໂທຫາພີ່ເລີຍ ພີ່ເລີຍກໍໄມ່ຮັບເນາະ. ໂທຫາກໍບໍ່ຮັບ. ດິນຊາຍບໍ່ ລົດໄປບໍ່ໄດ້ຫັ້ນ ແລ້ວເປັນຈັ່ງໃດ? ແມ່ນ ລົດຕ່ຳ. ມັນຕ່ຳ ມັນເຕ້ຍເນາະ. ອໍ ມັນເລີຍໄປບໍ່ໄດ້ເນາະ. ກໍເລີຍອຸ້ມຜູ້ສາວ ກໍຍ້ອນຄວາມຮັກຄວາມອັນນີ້ແຫຼະເນາະເອື້ອຍເນາະ. ຂ້າມຫ້ວຍຂ້າມຮ່ອງມາເລີຍ. ນັດແລ້ວບໍ່ມາບໍ່ໄດ້ເນາະ ນັດເພິ່ນແລ້ວເພິ່ນ ໂອ້ ເພິ່ນຂີນໃຈເດ້ ຄັນນັດແລ້ວບໍ່ມາ ເພິ່ນລະຈັບປາໄວ້ແຕ່ເຄິ່ງຖັງພຸ້ນໃດ໋. ໂອ້ຍ ເພິ່ນວ່າຖ້າຜູ້ສາວມາ ເພິ່ນວ່າໃດ໋. ບໍ່ຍອມກິນອີກເນາະ. ບໍ່ຍອມກິນນີ້ແຫຼະ ມື້ນີ້ຖ້າຜູ້ສາວມາ. ເອົາມາຕົ້ມກິນຢູ່ບໍ່ມື້ນີ້ນະ? ເອົາປານຳເພິ່ນມາກິນ ມີໄດ໋ເພິ່ນວ່າ. ໂຕເຂີນຫຍຸ້ມໆຢູ່ໄດ໋ຜູ້ ເຫັນບໍ່? ປາດໂທ້ ເພິ່ນດີໃຈໄດ໋ ພວກຜູ້ສາວຈະມາຫາມື້ນີ້. ນິ່ງເນາະ. ດີໃຈ ດີໃຈ ດີໃຈເດີ ມາເອົາ. ມາຕອນຍັງໄມ່ມາ ເພິ່ນໂທກີ້ໂທກີ້ຢູ່ ເນາະ. ໂທແຕ່ໂທວ່າແລ້ວ ຕອນຍັງບໍ່ມານະ ໂທບໍ່ຮັບກໍໂທຢູ່ຫັ້ນແຫຼະ. ບໍ່ ກາງຄືນກໍໂທບໍ່? ກາງຄືນກໍຈົນເດິກໄດ້. ເພິ່ນບໍ່ມີໝູ່ຄຸຍເດ້ ເພິ່ນຢູ່ຜູ້ດຽວ ເພິ່ນເຫງົາ. ບໍ່ຕິ ໂທຂ້ອຍກໍບໍ່ຄ່ອຍຮັບດອກ ເພາະວ່າຂ້ອຍນັ້ນມັນບໍ່ວ່າງຫັ້ນນະ. ເພິ່ນບໍ່ຮ້າຍບໍ່ ເວລາເຮົາຮັບແລ້ວເພິ່ນບໍ່ເວົ້າບໍ່? ບໍ່ ລາວບໍ່ເຄີຍຮ້າຍ. ລາວກໍດີເນາະ ຢ້ານວ່າ ຢ້ານວ່າໂທກໍບໍ່ຮັບ. ຂ້ອຍຮັບນະ ລາວບໍ່ເຄີຍຮ້າຍດອກ. ຂ້ອຍຮັບລາວກໍດີໃຈ ລາວກໍເວົ້າດີໆ ລາວບໍ່ເຄີຍເວົ້າວ່າຊິຮ້າຍບໍ່. ໂດຍ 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 ໂດຍ. ປ້າໂຕເນາະ ມາມື້ນີ້ຍິ້ມແປ້ນຢູ່ເນາະ. ໜ້າແດງໂຫນໆເນາະ ໜ້າແດງປານຜູ້ສາວຂຶ້ນໃໝ່ແລ້ວເນາະ. ບໍ່ ເວົ້າກັນໄປດີກວ່າ. ບໍ່ໄດ້ ມັນເຂົ້າໃນຄລິບນີ້ງາມໃນໜ້າແບບກົມໆ. ແມ່ນໆ ໂອ້ ເຮົາເບິ່ງຕົວຈິງກັບໃນຄລິບນະ ມັນໄປຄົນລະຢ່າງນະ. ເຮົາກໍເບິ່ງຢູ່ເດ້ ບໍ່ ມັນແປກໆໜ້ອຍໆໜຶ່ງ ມັນເຂົ້າຄລິບມັນກໍໄປອີກໜ້ອຍໜຶ່ງຫັ້ນນະ. ເບິ່ງຕົວຈິງແລ້ວເປັນແບບໃດ ຂີ້ຮ້າຍບໍ່? ກໍງາມຢູ່ ກໍບໍ່ໄດ້ຂີ້ຮ້າຍ ແຕ່ວ່າກໍງາມໄປແບບໜຶ່ງຫັ້ນນະ. ເບິ່ງຕົວຈິງແລ້ວຂີ້ຮ້າຍ ເບິ່ງ ແຕ່ເວົ້າກໍເປັນຫັ້ນນະ ຄົນກໍສົນໃຈຄຳເວົ້າຂອງເຈົ້າ. ບໍ່ໄດ້ວ່າຂີ້ຮ້າຍເດ້ເອື້ອຍ. ຄຳເວົ້າກໍສົນໃຈ ເຂົາເວົ້າສົນໃຈຄຳເວົ້າຂອງເຈົ້າຫັ້ນນະ. ເພິ່ນມີງາມກະຕູ້ກ້ອນຄືຊິມີມັກເດີເນາະ. ໂອ້ຍ ຕູ້ກ້ອນເຂົາເລືອກຢູ່ແລ້ວ ເຂົາເລືອກຄົນເທົ່າໃດ ຈ່ອຍເພິ່ນກໍບໍ່ມັກ ເດ້. ເພິ່ນກໍວ່າຢູ່ ເພິ່ນວ່າມາ ຄົນມາຫຼາຍຄົນກໍບໍ່ຄືຂ້ອຍມາເດ້ ເພິ່ນກໍໂທລົມກັບຂ້ອຍຢູ່. ເຂົາມັກຄົນໂອບໆ ເພິ່ນວ່າໄດ໋. ໜ້າກໍຂາວ ບໍ່ມີຜ້າມີຫຍັງເນາະ. ມື້ນີ້ບໍ່ໄດ້ຕ່ອຍມາຕິ? ມື້ນີ້ລະເພິ່ນຊິວ່າ ມື້ນີ້ລະເພິ່ນຊິເວົ້າຄັກມື້ນີ້ ມື້ນີ້ລະເພິ່ນວ່າ ເວົ້າເມື່ອກີ້ນີ້ກໍຄັກຢູ່ໄດ໋ເນາະ ແຕ່ວ່າເຊຍເພິ່ນບໍ່ໃຫ້ເອົາລົງຄລິບຕອນນັ້ນ ບໍ່ໃຫ້ຖ່າຍ ແຕ່ເພິ່ນເວົ້ານັ້ນ ຄັກເລີຍ. ດາວສະເດັດ. ປ້າດ ຍ່າງໂກ້ແທ້ບັດນີ້. ສະບາຍດີຕູ້ ສະບາຍດີເດີ. ໃຜຫາ ເພິ່ນມາຮອດແລ້ວໃດ໋. ໄປນັ່ງໃກ້ຜູ້ສາວບໍ່ໄດ້. ກໍຈັກມາເລີຍ ຊິມາ ເອົາ ເອົາມາຖາມ ເອົາມາຖາມ ຊິຖາມຈັ່ງໃດບັດນີ້? ໂທໃສ່ກໍບໍ່ຮັບ. ບໍ່ຮັບບໍ່? ໂທຕອນໃດ? ໂທມື້ນັ້ນໄປຮອດໄດ້ໃກ້ ໂທໃດ? ເອົາ ໂທຊ່ຳນີ້ເນາະ ຄັນແມ່ນກ້ອນແກ່ນຄ້ອນດິນກໍເຖິງນະ. ໂທໄປກໍຍັງບໍ່ຮັບຢູ່. ເປັນຈັ່ງໃດ? ຖາມເພິ່ນເດີ ເປັນແນວໃດ? ໄປໃສ? ຢູ່ໃນຫັ້ນແລ້ວ. ຢູ່ຫັ້ນແລ້ວກໍຢູ່. ຢ່າລາວແລ້ວ. ລອງຖາມເພິ່ນດູ ເປັນຈັ່ງໃດ? ບໍ່ ລາວລອງໃຈພໍ່ໃຫຍ່ບໍ່ຈັກວ່າ ລາວຊິຮ້າຍເຮົາບໍ່ ເຮົາບໍ່ຮັບສາຍຫັ້ນນະ. ຈັກວ່າລາວລອງໃຈ ໄປລາວເຫ່ຍກໍບໍ່ຈັກວ່າ ໄປແລ້ວຊິແວ່ ບັດຢ້ານລາວມີຄວາມເວົ້ານະ. ເຈົ້າຊິມາໃກ້ໄດ້ ຂ້ອຍແຮງຄົນມັນເສຍມົກເສຍໃຈ ຄວາຍກໍເຫ່ຍແມ່ນບໍ່? ຊັ້ນເນາະ ຕົວເອງກໍເລີຍພຸ້ນ ລ່ວງອອກໄປພຸ້ນເລີຍ ມື້ນັ້ນ ມື້ ບະ ພົບກັບບໍ່ແລບໍ່ ມື້ນັ້ນບໍ່ໄດ້ພົບຕິເນາະ. ແມ່ນ ຍັງບໍ່ໄດ້ພົບ ພົບບໍ່ມື້ນັ້ນເນາະ. ມື້ໃດພໍ່ໃຫຍ່? ເອົາ ມື້ຂ້ອຍໄປອັນສັ່ງໄມ້ຫັ້ນເດ້. ໂອ້ ບໍ່ແລຂຶ້ນເຊໂປນແລ້ວມື້ນັ້ນນະ. ບໍ່ ເຊໂປນຂຶ້ນວານນີ້. ໂອ້ ວານ ໂອ້ ວານນີ້ລະວ່າວັນຊືນເນາະ. ມື້ຊືນ. ໂອ້ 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 ຄົບກັນ ແລ້ວ ແລງວານນີ້ນະ ເຂົາມາເອົາໄມ້ມາສົ່ງນີ້ເດ້. ມາແລ້ວມາໄດ້ແລ້ວນີ້ ບ້ານຫ້ວຍເມົານີ້. ໄມ້ອັນ 10 ເຊັນ. ລາຍງານໂຕເລື້ອຍເດີ ບ່າວເຈີດ. ຫາກບໍ່ໄດ້ອຶດ ໄມ້ນະບໍ່ໄດ້ອຶດແລ້ວນັ້ນນີ້ນະ. ຊ່ຳຊິຊື້ຊ່ຳໃດກໍໄດ້. ຖາມເດີ ຊື່ວ່າຈັ່ງໃດເນາະ? ຂໍໂທດຂໍອະໄພເດີ. ຮະ? ຊື່ສັ້ນ. ໂອ້ ໂດຍ ໂດຍ. ອາຍຸ ບໍ່ໄດ້ຍາວຈັ່ງນີ້. ອາຍຸເທົ່າໃດເອື້ອຍ? ໂອ້ຍ 42. ໂອ້ 42 ກຳລັງ 42 ຍັງແจ๋ວ. 42 ປານອາຍຸ 30 ເນາະ. ເອົ້າ ອີ່ຫຼີໃດ໋ ໜ້າຕາຍັງເບັ່ງຍັງຕຶງຄື. ໄປຕະຫຼາດ ແລ້ວກໍເລີຍມາແວ່ຫຼິ້ນນະ. ໄປຕຸລາ ໄປຫຍັງຕຸລາ? ໄປວຽກໜ້ອຍໜຶ່ງນີ້ແຫຼະ ຄວາຍກໍຍັງບໍ່ເຫັນເນາະ ກໍໄປວຽກໜ້ອຍໜຶ່ງ ແລ້ວກໍມາ ແລ້ວກໍເລີຍແວ່. ເນາະ ໃກ້ແນ່ ມັນໃກ້ ແລ້ວກໍເລີຍແວ່ມາ. ບໍ່ແມ່ນຕັ້ງທ່າວ່າຊິມາໃນນີ້ເນາະ ໄປບ່ອນອື່ນພຸ້ນຄັບ ແຕ່ວ່າທາງມານີ້ລະແວ່ເນາະ. ຄັນແມ່ນມີທາງຫຼີກກໍຄືຊິຫຼີກຢູ່ແລ້ວເນາະ. ບໍ່ໄດ້ຫຼີກຄືເກົ່າ ເນາະ. ແມ່ນ ເຂົາຈຸດປະສົງແລ້ວວ່າ ໄປທາງອື່ນຄັບ ແຕ່ວ່າ ເອົາ ເວົ້າຕາມຈິງເນາະເອື້ອຍເນາະ. ທາງມານີ້ເດ້ ຄັນຊິຫຼີກໄປດີບໍ່ເຮັດ. ຂ້ອຍເວົ້າຄວາມຈິງ ຂ້ອຍໄປວຽກອີ່ຫຼີ ແລ້ວຂ້ອຍກໍເລີຍມາແວ່ນີ້ ຂ້ອຍເຫັນເຈົ້າໂທຫາຂ້ອຍເລື້ອຍໆ ແລ້ວຂ້ອຍເລີຍມາແວ່. ໂອ້ ເນາະ ກໍຄິດຮອດ ຄິດຮອດເຖິງ ແລ້ວມາເຫັນໜ້າເຫັນຕາເນາະ. ຄັນແມ່ນລູກກໍແມ່ນມາເກີດອັນໃຊ້ ພໍ່ໃຫຍ່ຜູ້ນີ້ຮັກຜູ້ນີ້ແພງເລີຍຕາຍ. ອັນນີ້ກໍຄືກັນ ຄິດວ່າເຫັນໜ້າເຫັນຕາແລ້ວໃຫ້ຄິດຮອດຄິດເຖິງນັ້ນແຫຼະ ລາວກໍເມືອໂລດບັດນີ້. ໂອ້ ຈັ່ງຊັ້ນໂລດ ໂທລາວກໍບໍ່ຮັບອີກບັດ. ຫັ້ນ ເອົາຖາມດູ ເປັນຈັ່ງໃດຈະບໍ່ຮັບ? ຈັກຊິແມ່ນຈັກສາຍ. ພໍ່ໃຫຍ່ ຖາມເບິ່ງດູ ຖາມດູ ເປັນຈັ່ງໃດຈະບໍ່ຮັບສາຍ? ຖາມດູ ເພິ່ນຄາວຽກ ບໍ່ຖາມດອກ ຄົນໃຫຍ່ແລ້ວ. ບໍ່ ຢ້ານມີ ເພິ່ນມີວຽກເນາະ. ນີ້ກໍມັນກໍເປັນຕາຊັງຫັ້ນແຫຼ້ວ ມັນຈະ ຄົນ ອ້າວ ຊິຕາມຈັ່ງໃດ ໂທຫາກັນ ເຈົ້າໂທຫາຂ້ອຍ ຂ້ອຍໂທຫາເຈົ້າເນາະ. ເອົ້າ ບໍ່ຄາວຽກ ຂ້ອຍຍັງຮັບເດ້ ມື້ເຈົ້າໂທບໍ່ໄດ້ ຂ້ອຍກໍຍັງຮັບກູເທື່ອ ຄັນຂ້ອຍບໍ່ຄາວຽກ ຂ້ອຍຄາວຽກ ຂ້ອຍກໍບໍ່ໄດ້ຮັບນະ ບໍ່ໄດ້ຖືໂທລະສັບໄປ. ມື້ເບິດເວັນເທື່ອບໍ່ເນາະ. ເຈົ້າວຽກກິນເບຍບໍ່ຈັກ ມີເວລາພັກຜ່ອນຢູ່ນະບໍ່ ເຫັນ ມາເມື່ອຍແລ້ວກໍບໍ່ໄດ້ຫຼິ້ນໂທລະສັບຫັ້ນນະ. ຂ້ອຍບໍ່ແມ່ນຊິວ່າ ຂ້ອຍນັ້ນເວົ້າອີ່ຫຼີໂລດ. ຖາມວ່າເປັນແນວໃດ ເຫັນແລ້ວບໍ່ຄວາຍ ຢາກຖາມແນວນັ້ນດອກ. ໂອ້ ຍັງບໍ່ເຫັນເຈົ້າກໍບໍ່ ຄັນວ່າຍັງບໍ່ເຫັນແລ້ວ ຊິໄປຫາຊ່ອຍບໍ່? ບອກເພິ່ນມາວ່າມາເບິ່ງດູ ຂ້ອຍມີຢູ່ໄດ້ຫຼາຍຍາມ. ໄປເບິ່ງນຳເພິ່ນເນາະ. ຫັກໄລ່ໄມ້ໄລ່ຍາມໄດ້ຢູ່ໃດ ເຫັນວ່າຄົນເປັນແບບນີ້ກໍດີ ນີ້ ຍັງມີແນວຄິດປັນຍາໄດ້ຢູ່ໃດ. ລາງເທື່ອວ່າ ເອີຍ ຕົກຫັ້ນຕົກນີ້ ເສຍວັນນັ້ນວັນນີ້ເນາະ ໄປໄລ່ໄປ ລາງເທື່ອວ່າຊິຊອກໄດ້ຫາເຫັນກໍມີໃດ. ແມ່ນ. ກໍບໍ່ແມ່ນວ່າອັນນັ້ນດອກ ອັນນີ້ກໍຢາກເວົ້າແນວນັ້ນ ເພາະວ່າຄົນນັ້ນ ຍັງບໍ່ເຫັນໄດ້ຄວາຍນະ ຍັງບໍ່ເຫັນ ໄປເບິ່ງຢູ່ ເຂົາວ່າຍັງຊິເຫັນຢູ່ ຍັງຊິເຫັນບໍ່? ມັນຄາເຊືອກບໍ່? ຫາຢູ່ຫັ້ນແຫຼະ. ບໍ່ ພໍ່ໃຫຍ່ ຊິບໍ່ເບິ່ງໃຫ້ເພິ່ນບໍ່? ພໍ່ໃຫຍ່ແຮ່ງເບິ່ງແມ່ນໄດ໋. ລອງເບິ່ງ ເວົ້າແນວເວົ້າເນາະ. ຫັ້ນໆ ເຫັນບໍ່? ມາຖືກບ່ອນຖືກ ເບິ່ງ ຄັນວ່າ ຖືກບ່ອນຖືກໝ່ອງເລີຍເນາະ. ມາຖືກບ່ອນຖືກໝ່ອງແລ້ວໄດ໋ນີ້ໄດ໋ ນີ້ໄດ໋. ພົບພໍ້ຫາເຫັນແລ້ວນະ ອັນນີ້ກໍຊິຂໍເບິ່ງນີ້ບໍ່ຂໍໄດ໋. ແມ່ນ ກໍຕ້ອງຄ່ອຍເບິ່ງເອງ ມັນບໍ່ແມ່ນແນວ. ໂອ້ ແນວນັ້ນບໍ່ ພໍ່ໃຫຍ່? ວັນນີ້ ຕ້ອງເພິ່ນອັນນັ້ນໄດ໋ ອອກໃໝ່ເທົ່ານັ້ນ ຄ່ຳເທົ່ານີ້ຄ່ຳ. ແມ່ນ ກໍບາງເທື່ອກໍຊິເບິ່ງໃຫ້ຢູ່. ໂດຍ ອັນວ່າ ໂອ້ຍ ຂໍເບິ່ງໃຫ້ເຈົ້າແດ່ກວ່າ ບໍ່ຂໍໄດ໋. ແມ່ນ ແຕ່ວ່າມັກຢູ່ ຄືກັນກັບລາວນີ້ແຫຼະ ລາວວ່າ ຂໍຂ້ອຍເດີ ຄັນເຈົ້າມັກຂ້ອຍ ໄປຂໍຂ້ອຍ ກໍຊິໄປ ຄັນລາວບໍ່ບອກ ບໍ່ໄປໄດ໋. ຂ້ອຍຄົນກໍ ຮັກຢູ່ໃນໃຈເນາະ ນັບເຖິງ 10 ຢູ່. ລາງເທື່ອກໍກາຍຮອດ 10 ຮອດ 20 ເພິ່ນກໍມີນັບ. ເຈົ້ານັບມາໄດ້ ຄືວ່ານັບຮອດ ເອີຍ ເອື້ອຍເພິ່ນ ອໍ ຄົນນັບຮອດ 20 ພໍ່ໃຫຍ່ ພໍ່ໃຫຍ່ນັບຮອດ 20 ບໍ່? ຢ້ານວ່ານັບບໍ່ເຖິງ ຄົນກາຍ 100 ຄູ່ມື້ນີ້. ບໍ່ ໄປເບິ່ງມາແລ້ວມື້ນີ້ຫັ້ນ ເຂົາວ່າຍັງຊິເຫັນຢູ່ ເຂົາວ່າ ຄາເຊືອກ ໄປກ່ອນ ຄາເຊືອກແລ້ວຈັ່ງໃດ ເພິ່ນມາ ເພິ່ນວ່າ ເນາະ. ເພິ່ນວ່າມັນກະເຊືອກກໍຍັງຊິເຫັນຢູ່ ມັນໄປນຳໝູ່ຄວາຍແມ່ ແມ່ຫຍັງຫັ້ນນະ ເພິ່ນວ່າຍັງຊິ ເຫັນຢູ່ ມັນຕ້ອງໄປນຳຄວາຍແມ່ ຟັງໄປກ່ອນຫັ້ນນະ. ຊັ້ນນະ ເບິ່ງເດີ ເພິ່ນວ່າ ຢ່າມັນຢືມແດ່ ຢືມເຕັງແດ່. ເພິ່ນວ່າຍັງຊິເຫັນແລ້ວກໍເບິ່ງໄປກ່ອນ ຫາໄປກ່ອນ ຫາໄປກ່ອນ ຫາບໍ່ພົບ ອັນບໍ່ພໍ້ ຫາບໍ່ເຫັນ ຄືກັນກັບເຈົ້າຫາຜົວແຫຼະ ຫາບໍ່ໄດ້ໃດກໍບໍ່ໄດ້ ຫາບໍ່ໄດ້ເລີຍ ຫາຈົນໄດ້ໃຈເນາະ. ແມ່ນບໍ່ແຫຼະ? ຈຳເປັນແລ້ວ ຊ່ຳນີ້ກໍເອົາໄດ້ແລ້ວກໍເອົາໄປ ຊັ້ນແຫຼະ. ແມ່ນ ຖ້າວ່າຫາບໍ່ໄດ້ຫັ້ນນະ ຖ້າວ່າມີຜູ້ມັກຢູ່ກໍບໍ່ເອົາ ຄົງຍັງຫາເລືອກຢູ່ເດ້. ໂອ້ ແນວນັ້ນເນາະພໍ່ໃຫຍ່ເນາະ. ລາງເທື່ອເນາະ ມັນກໍຊິມີແລ້ວວ່າ. ແມ່ນ ລາງເທື່ອເທວະດານີ້ລົງມາເປັນໂຕຄົນ. ແມ່ນແລ້ວ ມັນເຮັດງາມໆຫັ້ນນະ ມັນເອົາແລ້ວ ກາກຂີ້ເລືອດກໍມີໄດ໋. ເອົ້າ ຫຼຽວລົງໄປເນາະ ຄວາຍຕູ້ຂີ້ຕາ ນາໂຄກຫີນແຫ່ ເພິ່ນເວົ້າເດ້. ໂດຍ ຫຼຽວລົງໄປກໍວ່າງາມແທ້ແລ້ວບາດນີ້. ບັດຜູ້ງາມອີ່ຫຼີ ໜ້າຫຍຸ້ງໜ້າຫຽວ ຫຼຽວເບິ່ງກໍດີ ບັດລົງມາໂລດ ຜູ້ໜ້າຫຍຸ້ງໜ້າຫຽວນະງາມ. ບໍ່ ບັດຂ້ອຍໂຊຊິບໍ່ງາມດອກເນາະ. ບໍ່ມີຜູ້ເວົ້າວ່າບໍ່ງາມ ບໍ່ມີດອກ ແຕ່ຂ້ອຍເຫັນ ເອົ້າ ມື້ໜຶ່ງ ວັນດຽວ ຂ້ອຍກໍຍັງວ່າງາມຢູ່ແຫຼະ. ເຂົາຈົນໂທມາ ຕູ້ເອີຍ ວ່າຊັ້ນ ຜູ້ນັ້ນຄັກອີ່ຫຼີ ວ່າຊັ້ນ. ໜ້າຂາວເປິນເວີນບໍ່? ໜ້າຂາວເປິນເວີນ ເພິ່ນເຫັນບໍ່? ເອົາແມ່ ພຸ້ນ ເຂົາກໍຍັງ ເຊກອງແມ່ນບໍ່? ສາລະວັນ. ເອົາ ລົມກ່ອນເນາະ ຈັ່ງເອົາ. ລົມກ່ອນ ຊັ້ນນະ. ແມ່ນໆໆໆ ກໍລົມກັນກ່ອນ ໄປເຊັນມື້ດຽວແລ້ວເອົາປຸບປັບ. ຂ້ອຍນັ້ນກໍເຖົ້າຊ່ຳນີ້ແຫຼະ ຊິພາໄປອີກຈັກ 4-5 ປີ ມັນແຮງເຖົ້າເຂົ້າອີກ ແຮງ ເຈົ້າວ່າຊິແຮງຊິບໍ່ເອົາແລ້ວເນາະ. ອັນນີ້ຊ່ຳນີ້ຍັງວ່າເລືອກໄປຢູ່ແລ້ວ. ຖ້າປານນັ້ນບໍ່ແມ່ນ ບໍ່ຮອດພຸ້ນດອກ ບໍ່ຮອດ 4-5 ປີດອກ ຄິດວ່າກໍໄດ້. ຢ່າຈະໄປ ບໍ່ຕ້ອງເວົ້າຫຼາຍ. ຍັງຂີ້ໄລ່ຈັກເດືອນບໍ່? ບໍ່ເຊັນມື້ດຽວແລ້ວປຸບປັບໂລດເນາະ. ມັນກໍບໍ່ວ່າ ມື້ດຽວກໍປຸບປັບ ມື້ດຽວຊິປຸບປັບໂລດ. ສົມມຸດວ່າ ເອົາ ສົມນີ້ສົມຄວນແລ້ວກໍເວົ້າຄືກັນກັບອັນຊາວນາງນັ້ນ. ເອົາ ຊາວນາງນັ້ນ ຂ້ອຍວ່າຊາວນາງບໍ່ເຖິງ 10 ເວົ້ານັ້ນນະ. ເຈົ້າໄປຂໍຂ້ອຍເລີຍ ຂ້ອຍເອົາໂລດ ມື້ໃດກໍດີ. ເວົ້າຄັກບໍ່ນາງ ມື້ອື່ນນີ້ ມື້ອື່ນນີ້ຂ້ອຍຊິເອົາອ້າຍນ້ອງຂ້ອຍໄປຂໍ. ເອົາ ຟັງໄປຊະກ່ອນ ອັນນີ້ກໍ ຄັນເຈົ້າຟັງນັ້ນ ຂ້ອຍບໍ່ຟັງນຳຂ້ອຍນີ້. ເຈົ້າບໍ່ທັນລາວ ລາວບອກໄປຂໍ ເຈົ້າບໍ່ໄປຂໍເນາະ ເຈົ້າກໍບໍ່ທັນລາວ. ບໍ່ ລາວເວົ້າວ່າຟັງໄປກ່ອນ ແລ້ວຂ້ອຍກໍໃຫ້ລາວຟັງໄປຊະກ່ອນ. ຂ້ອຍບໍ່ວົນໄດ້ນຳຄົນ ຂ້ອຍບໍ່ຄົມໄດ໋. ຟັງໄປຟັງມາແພ້ຊ້ຳ. ຟັງເລື້ອຍ ຟັງ ແພ້ເນາະ ແລ້ວຟັງບໍ່ຟັງ. ຟັງແລ້ວແພ້ ເອົາ ມັນກໍບໍ່ຟັງ ອັນນີ້ຟັງ ຟັງມັນກໍແພ້ແລ້ວ ເນາະ. ຟັງໄປ ມັນຊິຮອດປີໃດ ມັນຈັ່ງຊິ ແມ່ນ ມັນຈັ່ງຊິຈົບ ອັນນີ້ນະ. ບໍ່ຄືຍາຄູອັນເທດອັນ ປັນຍາປາລະມີຊຸດແລ້ວກໍຊຸດໄປເນາະ. ອັນນີ້ນະ ແມ່ນ ຟັງນີ້ຢູ່ ມັນໃຜລຳກໍພໍຟັງໄດ້. ກໍແພ້ນຳເນາະ. ຟັງເລື້ອຍກໍແພ້. ມື້ນີ້ນະ ກ່ອນຊິມາແວ່ນີ້ກໍໄປຜິດທາງນີ້ກໍບໍ່ຈັກແຫຼະ. ບໍ່ໄດ້ໄປຜິດທາງແລ້ວ ມາທາງນີ້ແຫຼະ ຕັ້ງໃຈມາທາງນີ້ນີ້ແຫຼະ. ບໍ່ເຊື່ອ ມາແລ້ວກໍມາແວ່. ຜິດທາງນີ້ມາບໍ່ຢາກຖືກເດ້. ມັນບໍ່ຜິດທາງ ມັນກໍລົງຫ້ວຍພຸ້ນແຫຼະ. ອັນນີ້ຂຶ້ນຈາກຫ້ວຍບໍ່? ຂຶ້ນຈາກຫ້ວຍ ຂ້ອຍກໍຍ່າງມານີ້ເລີຍ. ຂ້ອຍລອງກັນຕະຫຼອດມານີ້ ຍ່າງມາບັກໄກໆ ໄດ້ໃກ້ບໍ່ຫຼືໄກ ຂ້ອຍຍ່າງມາ. ສະແດງວ່າໄປຖືກທາງເນາະ. ຍັງຖືກທາງ ຍັງມາຮອດຖຽງເຈົ້າໄດ້ນີ້. ແມ່ນ ຄັນຂ້ອຍມາຜິດທາງນີ້ ບໍ່ໄດ້ຮອດໄດ້ຖຽງເຈົ້ານະ. ແມ່ນ. ແຕ່ຄົນປ່ວງໄປ ຜີບ້າປ່ວງໄປກໍຍັງເຫັນບ້ານ. ຄືມັນຄົນຊ່ຳນີ້ແຫຼະ ມັນຊິບໍ່ເຫັນບ້ານເຫັນເຮືອນ. ຂ້ອຍຕັ້ງໃຈມາໂລດ ຄວາມຫ້ວຍມານີ້ ແນມເຫັນຂ້ອຍມາຫັ້ນ ຂ້ອຍຍັງແນມເຫັນໂລດຖຽງນະ. ນະ ແມ່ນຄວາມ ເປັນຈັ່ງໃດພໍ່ໃຫຍ່? ເຂົາເຮັດທາງໃໝ່ ບັກຍາກ ໃຫຍ່ອຶ້ງແລ້ວມື້ນີ້ ເດ້ ບັກຍາກໆ ນັ້ນເຂົາເຮັດໃໝ່ ເນາະ. ບຸເຂົ້າມາ ເຈົ້າຄືບໍ່ໃຫ້ເຂົາເຮັດ ລະອຽດມາ ຂ້ອຍຈະໄດ້ເອົາລົດຂວາມມາຮອດພີ້ ຂ້ອຍໄປຍ່າງ ແນ່ ແຕ່ຫຼັກໜຶ່ງແລ້ວຂ້ອຍຍ່າງມານີ້ ບໍ່ໄດ້ແມ່ນໃກ້ໆໃດ ຂ້ອຍຍ່າງມານະ. ອ້າວ ວ່າດອກ ໃນຫ້ວຍນີ້ລະວ່າ ມາ ເພິ່ນພາກຫ້ວຍນີ້ ນີ້ລົດກະຫາ ກະຫຼັກໜຶ່ງແລ້ວ ເພື່ອຂ້ອຍໂຄ້ງຫ້ວຍມາຮອດພີ້. ມັນທາງໂຄ້ງບໍ່? ເບິ່ງໃນເຮືອຂ້ອຍຈົນຍ່ອຍ ຈົນຍັງ ຈົນຮອດ ແລ້ວຫຼັກເນາະ ຄັນຫຼັກຂີ່ຄືຫຼັກຫົວຂ້ອຍນີ້ແຮງຫຼາຍຫຼັກແລ້ວ. ຫຼັກຫົວເຈົ້ານີ້ມີຢູ່ 50 ຫຼັກ. ຖ້າຂີ້ມັນຈົນອອກ ມັນເຫື່ອອອກຫຼາຍບໍ່? ເຈົ້າມານຳ ຂ້ອຍບໍ່ຈັກວ່າເຈົ້າມານຳເຂົາບໍ່ແລ. ເອົ້າ ບໍ່ແລ ບໍ່ໄດ້ບອກບໍ່?